ພາບມາກະຢູ່ທີ່ບ້ານພໍ່ລູກຫ້າ ກະຂະຫຍັນອີ່ຫຼີ ລໍແຂ່ງແດດເລີຍພີ່ນ້ອງ. ປາດໂທ້ ເອົາ ສະບາຍດີ ສະບາຍດີ ແມ່ນ້ອງສີພະຈັນ ຄືຂະຫຍັນແຕ່ແຂ່ງແດດເລີຍບໍ່ຫະ? ປາດໂທ້ ແດດມ້ຽງໆ ຢ້ານຝົນຕົກ ໂອ້ ມັນກິ້ງມາບໍ່ໄດ້ເນາະ ກໍເລີຍແບບເລື່ອຍກັນຕົງນັ້ນເລີຍ. ແລ້ວລະບໍ່ແຜ່ນວານ ໄມ້ວານນີ້? ໂອ້ ເດ້ ກໍໂອເຄແລ້ວເນາະ. ງາມຢູ່ເນາະ. ນີ້ພີ່ນ້ອງເອີຍ ແຜ່ນມື້ວານນີ້ ໂອ້ ອາກາດຮ້ອນອີ່ຫຼີ. ໂອ້ ງາມຢູ່ ງາມຢູ່ ໄດ້ສີ່ແຜ່ນພໍດີແລ້ວເນາະ. ເອົາ ສະບາຍດີນ້ອງລຸຍ. ໂອ້ ຂົນຟືນເຂົ້າມາບໍ່ມື້ນີ້? ອາກາດກໍຮ້ອນ. ໂອ້ ແລ້ວລະບໍ່ນະ? ແລ້ວປ່ຽງໜຶ່ງລະເນາະ. ເບິ່ງ ຊູມເບິ່ງກ່ອນພີ່ນ້ອງເອີຍ. ປາດໂທ້ ແຕກແດດເຮັດເລີຍ ຄືຂະຫຍັນແທ້. ຊິໄປປີ້ນຊ່ອຍຜົວບໍ່? ໂດຍ ໂອ້ ຊິໄປປີ້ນໄມ້. ໂດຍ ເອົາ ໄປ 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 ຊິມາປີ້ນຄອນນີ້ແຫຼະພີ່ນ້ອງເອີຍ. ນີ້ ເພິ່ນຊິເຮັດແປ້ນນະ ປີກໄມ້ນະ ເອົາມາກັ້ນຊາຍຢູ່ຕົງນີ້ກໍໄດ້ເນາະ ໂນນນີ້ພີ່ນ້ອງເອີຍ. ປີກໄມ້ເພິ່ນເດ້ ເພິ່ນກໍຊິກິ້ງໄມ້ໃສ່ນີ້ ສອງຜົວເມຍເພິ່ນ. ໂອ້ ໄດ້ເສີຕົວນະ ເກັ່ງໆ. ໂອ້ ພີ່ນ້ອງເອີຍ ສຸດຍອດ. ເບິ່ງຊູມເບິ່ງ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດຄືເຮັດຕາກແດດໂລດ? ໂພດເນາະ ມັນບໍ່ແດດບໍ່? ແດດຫັ້ນແຫຼະ ແດດກະສູ້ບໍ່ນີ້ຫະ? ສູ້ໂພດສູ້ໂພພີ່ນ້ອງເອີຍ ລະວັງໄຂ້ເດີ ບໍ່ສະບາຍໄດ໋ຈັກໜ່ອຍ. ເອົ້າ ພາກັນກິນເຂົ້າທ່ຽງ ກິນເບິດລະບໍ່ນີ້? ກິນລະບໍ່ເຂົ້າທ່ຽງ? ກິນແລ້ວ. ໂອ້ ກິນກັບຫຍັງ? ກິນໜໍ່ໄມ້ ພາລູກພາເຕົ້າກິນ. ໂອ້ ລູກໄປຫາໜໍ່ໄມ້ເນາະ. ໂດຍ ໂອ້ ມື້ວານນີ້ໄດ້ຖອນນີ້ນະ? ນີ້ ຫາກະແລ້ວ. ຄັກເນາະ ປາດເອງເລີຍບັດນີ້. ປາດເອງແຫຼະ. ປາ ບໍ່ງາມກະໄປເບິ່ງດູ ໃຊ້ໄດ້ແລ້ວ ປາດເອງກະເນາະ. ບໍ່ນ້ອຍບໍ່ ໄປເບິ່ງໄປ ນ້ອຍກະຢ່າມັນ ກົບເອົາ. ບໍ່ໄດ້ ບໍ່ເຄີຍນະ. ໂອ້ ໜາວາງເນາະ. ຄັ້ງແລກແຫຼະ. ມັນຊິເຮັດໄມ້ໄດ້ບໍ່? ມັນຈະສ່ຳໄມ້ແປ້ນນີ້ເນາະ. ແຄ່ນັ້ນແຫຼະ. ໄດ້ຢູ່ ໄດ້ຢູ່. ອັນນີ້ໜ້າຈະເຮັດເປັນຕົງເປັນຫຍັງເນາະ. ໂດຍ ຖ້າໄດ້ສະໜາສ່ຳນີ້ກໍໂອເຄເລີຍ. ມັນບັດບາງໄປບາງໄປເນາະ. ໂດຍ ເອົ້າ ຢ່າມັນກະຊົງກໍບໍ່ເປັນເນາະ. ໂອ້ ກໍໂອເຄແລ້ວສ່ຳນີ້ເນາະ. ໂດຍ ອັນນັ້ນຊິເຮັດແປ້ນບໍ່? ຕົວໃດ? ຕົວນັ້ນ. ຕົວນັ້ນ ໃຫ້ເຂົາມາຕີຕັບໃຫ້ກໍໄດ້. ໂດຍ ມາຕີເສັ້ນໃຫ້ນະ. ໂດຍ ໂດຍ ແລ້ວໃຫ້ເຂົາເລື່ອຍໃຫ້ຈັກເບິ່ງຈັກຄອງໜຶ່ງເດີ. ໂດຍ ໃຫ້ ເພາະວ່າມັນເສຍດາຍໄມ້ ໄດ້ໄມ້ກະທ່ອນບໍ່ງາມເນາະ. ແມ່ນແຫຼະ ໄດ້ແຫຼະ ເຈັດແປດແຜ່ນ. ນັ້ນແຫຼະ. ໂອ້ ໄດ້ແລ້ວຊິຍົວເນາະ. ໂດຍ ເອົ້າ ຖ້າໄດ້ຈັກ ໄດ້ໄມ້ຕົ້ນໜຶ່ງນີ້ເນາະ ຊິໃຫຍ່ແດ່ກໍໄດ້ລະ ຊິຍົວເນາະ. ໂດຍ ເອົາ ອົດເອົາ ອົດເອົາ. ໂອ້ ຄວາມຝັນໃກ້ຊິເປັນຈິງແລ້ວພີ່ນ້ອງເອີຍ. ທາງວາລາກໍບໍ່ຮູ້ຊິຊ່ອຍເຫຼືອເພິ່ນຈັ່ງໃດ ງົບກໍເບິດແລ້ວ ມີແຕ່ໃຫ້ເຈົ້າອົດເອົາຫັ້ນແຫຼະເດີ. ສູ້ເຮັດໄປແຫຼະ ເບິ່ງດູພີ່ນ້ອງເອີຍ ຄວາມຢາກໄດ້ເຮືອນຢາກໄດ້ຊານ ໂອ້ຍ ຕ້ອງຕາກແດດຕາກຝົນພີ່ນ້ອງເອີຍ ເລື່ອຍທ່າມກາງແສງແດດເນາະ. ໂດຍ ທັງເຕົາແດ່ ນ້ອຍກໍໂງ່ໃສ່ເຕົາອີກແດ່ເນາະ ຈົນບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂດຍ ຫາກໍມາແຕ່ຈຸດສູງ. ປາໂທ້ ສູ້ໆ. ໂດຍ. ໂອເຄພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານພໍ່ລູກຫ້າ ກະຂະຫຍັນອີ່ຫຼີ ລໍແຂ່ງແດດເລີຍພີ່ນ້ອງ. ປາດໂທ້ ເອົາ ສະບາຍດີ ສະບາຍດີ ແມ່ນ້ອງສີພະຈັນ ຄືຂະຫຍັນແຕ່ແຂ່ງແດດເລີຍບໍ່ຫະ? ປາດໂທ້ ແດດມ້ຽງໆ ຢ້ານຝົນຕົກ. ໂອ້ ມັນກິ້ງມາບໍ່ໄດ້ເນາະ. ໂດຍ ກໍເລີຍແບບເລື່ອຍກັນຕົງນັ້ນເລີຍ. ແລ້ວລະບໍ່ແຜ່ນວານ ໄມ້ວານນີ້? ໂອ້ ເດ້ ກໍໂອເຄແລ້ວເນາະ. ໂດຍ ງາມຢູ່ເນາະ. ນີ້ພີ່ນ້ອງເອີຍ ແຜ່ນມື້ວານນີ້ ໂອ້ ອາກາດຮ້ອນອີ່ຫຼີ. ໂອ້ ໂອ້ ງາມຢູ່ ງາມຢູ່ ໄດ້ສີ່ແຜ່ນພໍດີແລ້ວເນາະ. ໂດຍ ເອົາ ສະບາຍດີນ້ອງລຸຍ. ສະບາຍດີຈ້າ. ໂອ້ ຂົນຟືນເຂົ້າມາບໍ່ມື້ນີ້? ໂດຍ. ອາກາດກໍຮ້ອນ. ໂອ້ ແລ້ວລະບໍ່ນະ? ແລ້ວປ່ຽງໜຶ່ງລະເນາະ. ເບິ່ງ ຊູມເບິ່ງກ່ອນພີ່ນ້ອງເອີຍ. ປ້າໂທ້ ແຕກແດດເຮັດເລີຍ. ຄືຂະຫຍັນແທ້ ຊິໄປປີ້ນຊ່ອຍຜົວບໍ່? ໂດຍ. ໂອ້ ຊິໄປປີ້ນໄມ້. ໂດຍ. ເອົາ ໄປ ໄປ ໄປ. ປ້າ ພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງເອີຍ ທັງນ້ອງສຸຍ. ສະບາຍດີນ້ອງສຸຍ. ສະບາຍດີອ້າຍ. ໜ້າດຳປື້ເລີຍເນາະ ບໍ່ເຫັນຮຸ່ງເລີຍ ປິດໜ້າເລີຍເນາະ. ພີ່ນ້ອງເອີຍ ຈັກແມ່ນຊາດເນາະ ວ່າທົນໄດ້ ປະໂຕໃສ່ ເຮັດວຽກຕາກແດດເລີຍເນາະ ພີ່ນ້ອງເອີຍ. ທັງພໍ່ນ້ອງສີພະຈັນ ເລື່ອຍໄມ້ ສົມກັບອັນເພິ່ນຊື້ຈັກໃຫ້ອີ່ຫຼີຫຼໍ ພີ່ນ້ອງເອີຍ. ລຸຍ ທັງລູກທັງເມຍເພິ່ນເນາະ. ເວລານີ້ບໍ່ໄຫວ ປວດຫົວພີ່ນ້ອງເອີຍ. ອອກແດດອັນໜຶ່ງກໍຍັງປວດຫົວເລີຍນີ້. ເບິ່ງເພິ່ນພີ່ນ້ອງເອີຍ. ເມຍເພິ່ນກໍໄປແບກຂອນໄມ້ມາພີ່ນ້ອງເອີຍ. ຊິມາປີ້ນຂອນນີ້ແຫຼະພີ່ນ້ອງເອີຍ. ນີ້ ສົງໄສເພິ່ນຊິເຮັດແປ້ນນະ ປີກໄມ້ນະ ເອົາມາກັ້ນຊາຍຢູ່ຕົງນີ້ກໍໄດ້ເນາະ ໂນນນີ້ພີ່ນ້ອງເອີຍ. ປີກໄມ້ເພິ່ນເດ້ ເພິ່ນກໍຊິກິ່ງໄມ້ໃສ່ນີ້ ສອງຜົວເມຍເພິ່ນ. ໂອ້ ໄດ້ເສີຍຕົວນະ ເກັ່ງໆ. ໂອ້ ພີ່ນ້ອງເອີຍ ສຸດຍອດ. ເບິ່ງຊູມື ໂອເຄພີ່ນ້ອງ ດຽວເວລາຊິເຂົ້າໄປຕິດຕາມເບິ່ງເພິ່ນຈັກໜ້ອຍພີ່ນ້ອງເອີຍ. ເອົາ ບາດນີ້ຈັດຕໍ່ພີ່ນ້ອງເອີຍ. ຊິໄປເອົາຊື້ນ້ຳມັນບໍ່ ຫຼືແນວໃດ? ໄດ້ເບື້ອງໜຶ່ງແລ້ວເນາະ. ໄມ້ເພິ່ນງາມໆ ພີ່ນ້ອງເອີຍ. ມັນເປັນໄມ້ກຸງຢ່າງດີພີ່ນ້ອງເອີຍ. ໄມ້ນີ້ກໍຕາກແດດໄວ້ພໍດີ ເສົາເສີຢ້ານມັນຄົດພີ່ນ້ອງເອີຍ. ກວ່າຊິໄດ້ໄມ້ເຮືອນນີ້ກໍບໍ່ແມ່ນຂອງງ່າຍເນາະພີ່ນ້ອງເນາະ. ຖືວ່າພໍ່ນ້ອງສີພະຈັນ ແລ້ວກະລູກໆເພິ່ນ ແລ້ວກະເມຍເພິ່ນພີ່ນ້ອງເອີຍ ພ້ອມກັນຢາກໄດ້ອີ່ຫຼີເນາະ. ນີ້ ບໍ່ລະກະເບິດຕົ້ນທຶນແຫຼະເນາະພີ່ນ້ອງ ເບິດງົບປະມານແຫຼະ ກໍເລີຍມອບຕົ້ນທຶນໃຫ້ເພິ່ນພີ່ນ້ອງເອີຍ ໃຫ້ໄປຫາຊື້ຕົ້ນໄມ້ ແລ້ວກະເສດມັນກໍເອົາມາລົງເຕົາ ແລ້ວກະສ່ວນອັນໄມ້ທີ່ມັນງາມກໍໄດ້ໄມ້ເສັ້ນເປັນແບບນີ້ເນາະພີ່ນ້ອງເນາະ. ກໍຊິແບບນີ້ແຫຼະ ນີ້ ກໍເອົາໄວ້ເສີມໃສ່ເຮືອນເພິ່ນຈົນໃຫ້ມັນພໍພຸ້ນແຫຼະພີ່ນ້ອງ. ບໍ່ລະກໍບໍ່ມີງົບ ຈັກຊິເຮັດຈັ່ງໃດ ຈັກຊິຊ່ອຍເພິ່ນໄດ້ຈັ່ງໃດເນາະ. ເອົ້າ ໂອເຄພີ່ນ້ອງເອີຍ ເພິ່ນກໍມາແລ້ວນີ້. ສະບາຍດີ. ເອົ້າ ສະບາຍດີ ສະບາຍດີ. ເປັນຈັ່ງໃດຄືເຮັດຕາກແດດໂລດ? ໂພດດອກ ມັນບໍ່ແດດບໍ່? ແດດນັ້ນແຫຼະ. ແດດກໍສູ້ບໍ່ນີ້ຫະ? ສູ້ໂພດສູ້ໂພພີ່ນ້ອງເອີຍ ລະວັງໄຂ້ເດີ. ບໍ່ສະບາຍໄດ໋ຈັກໜ້ອຍ. ເອົ້າ ພາກັນກິນເຂົ້າທ່ຽງ ກິນເບິດລະບໍ່ນີ້? ກິນລະບໍ່ເຂົ້າທ່ຽງ? ກິນແລ້ວ. ໂອ້ ກິນກັບຫຍັງ? ກິນໜໍ່ໄມ້. ພາລູກພາເຕົ້າກິນ. ໂອ້ ລູກໄປຫາໜໍ່ໄມ້ເນາະ. ໂດຍ. ໂອ້ ມື້ວານນີ້ໄດ້ຖອນນີ້ນະ? ນີ້ ຫາກະແລ. ຄັກເນາະ ປາດເອງເລີຍບັດນີ້. ປາດເອງແຫຼະ. ອໍ ບໍ່ງາມກໍໄປເບິ່ງດູ ໃຊ້ໄດ້ແລ້ວ ປາດເອງກັນເນາະ. ບໍ່ນ້ອຍບໍ່ນັ້ນ. ໄປເບິ່ງໄປ ນ້ອຍກໍຢ່າມັນ ກົບເອົາ. ຫາກະປາດ. ນີ້ພີ່ນ້ອງເອີຍ ປາດ. ກໍບໍ່ ຊຳນານບໍ່ໄດ້ ບໍ່ເຄີຍ. ໂອ້ ໜ້າໜາບາງເນາະ. ຄັ້ງແລກແຫຼະ. ມັນຊິເຮັດໃໝ່ໄດ້ບໍ່? ມັນຈະສ່ຳໄມ້ແປ້ນນີ້ເນາະ. ກໍນັ້ນແຫຼະ. ໄດ້ຢູ່ ໄດ້ຢູ່. ອັນນີ້ໜ້າຈະເຮັດເປັນຕົງເປັນຫຍັງເນາະ. ໂດຍ. ຫາກຕາມຫຼັກແລ້ວມັນໜ້າ ນີ້ ໜ້າສ່ຳນີ້ ນີ້ຍັງໄຄນີ້. ນີ້ໜ້າສ່ຳນີ້ເດີ ເຮັດຕົງເຮັດຫຍັງນີ້. ໂດຍ. ເຈົ້າເອົາໂລດໜ້າ ປະມານໜ້າ 10 ໜ້າ 14 ນະ. ອັນນີ້ມັນຢາກ ເອົາໜ້າຕົວນີ້ຄືກັນນີ້ ເອົາແບບຕົວນີ້ເລີຍ. ອັນນີ້ກໍໄດ້ຢູ່ເນາະ. ໂດຍ. ເຮັດຕົງມັນພີ່ນ້ອງເອີຍ. ນີ້ ໂອ້ ກໍຖືວ່າໄດ້ແຫຼະເນາະ. ໂດຍ. ຄ່ອຍເລື່ອຍໄປຫັ້ນແຫຼະ. ຄ່ອຍໄປ ດຽວກໍຊິນເອງເນາະ. ໂດຍ. ເຮັດຈັ່ງໃດລະບາດນີ້ ມັນບໍ່ມີງົບປະມານ. ອັນນີ້ຫາແນວມາເຕັງໄວ້ ດຽວມັນເດ້ງ. ນີ້ໆ ໂຕນີ້ນີ້ ເຕັງກາງໂຕນີ້ໄວ້ນີ້. ນີ້ເຫັນບໍ່ ເດ້ງຂຶ້ນລະຫະ ແຕ່ໄປເຕັງສົ້ນມັນຫະ. ຫາໄມ້ທ່ອນໃຫຍ່ໆ ມາເຕັງກາງໄວ້ນີ້. ໂອ້ຍ ອົດເອົາເດີພໍ່ນ້ອງສີພະຈັນ ເພື່ອຊິໄດ້ເຮືອນໄວ້ຂອງງ່າຍເນາະ. ຖ້າໄດ້ຊະນະສ່ຳນີ້ກໍໂອເຄເລີຍ. ມັນບັດບາງໄປບາງໄປເນາະ. ໂດຍ ເອົ້າ ຢ່າມັນຊົງກໍບໍ່ເປັນເນາະ. ໂອ້ ກໍໂອເຄແລ້ວສ່ຳນີ້ເນາະ. ໂດຍ ອັນນັ້ນຊິເຮັດແປ້ນບໍ່? ໂຕໃດ? ໂຕນັ້ນ ໂຕນັ້ນ ໃຫ້ເຂົາມາຕີຕັບໃຫ້ກໍໄດ້. ໂດຍ ມາຕີເສັ້ນໃຫ້ນະ. ໂດຍ ໂດຍ ແລ້ວໃຫ້ເຂົາເລື່ອຍໃຫ້ຈັກເບິ່ງຈັກຄອງໜຶ່ງເດີ. ໂດຍ ເພາະວ່າມັນເສຍດາຍໄມ້ ໄດ້ໄມ້ກະທ່ອນບໍ່ງາມເນາະ. ແມ່ນແຫຼະ ໄດ້ເຈັດແປດແຜ່ນ. ນັ້ນແຫຼະ ແປ້ນ ໄດ້ແຜ່ນແປ້ນກໍຄ່ອຍເກັບເອົາ ເອົາມາເຮັດ. ໂດຍ ອັນນັ້ນຈັກແມັດໄມ້ຫະ? ປະມານ 4 ແມັດ. ໄດ້ແປ້ນນັ້ນເດ້ຫະ. ໂດຍ ແປ້ນປູເດີ. ໂດຍ ເຮັດເປັນແປ້ນປູກໍໄດ້ ໄມ້ຍາງເນາະ. ໂດຍ 5 ແມັດ. ໂຕນີ້ 5 ແມັດ. ໂດຍ ໂຕນີ້ ອັນນີ້ກະເຮັດເປັນອັນນ່າ ສີຍົວກໍໄດ້ນີ້. ໄດ້ ໄດ້ແລ້ວ ສີຍົວນີ້ເດີນີ້. ໂດຍ ນີ້ ໂອ້ ເຈົ້າໄດ້ສີຍົວນີ້ ມັນຊິຖືກຢູ່ປະມານອັນ 10 ໂຕ. ເຈົ້າເລື່ອຍມາອີກ 10 ໂຕເດີ. ຫັ້ນເດ້ ໄດ້ເດ້ ສີຍົວນີ້ເນາະ. ໜາສ່ຳນີ້. ໜາສ່ຳນີ້. ໄດ້ ໄດ້ ໄດ້. ແຂງຫາ ໂອ້ ໄດ້ແລ້ວສີຍົວເນາະ. ໂດຍ ເອົາ ຖ້າໄດ້ຈັກ ເຈົ້າໄດ້ມາອີກຕົ້ນໜຶ່ງນີ້ເນາະ ສີໃຫຍ່ແດ່ກໍໄດ້ລະ ສີຍົວເນາະ. ໂດຍ ເອົາ ອົດເອົາ ອົດເອົາ. ໂອ້ ຄວາມຝັນໃກ້ຊິເປັນຈິງແລ້ວພີ່ນ້ອງເອີຍ. ທາງວາລາກໍບໍ່ຮູ້ຊິຊ່ອຍເຫຼືອເພິ່ນຈັ່ງໃດ ງົບກໍເບິດແລ້ວ ມີແຕ່ໃຫ້ເຈົ້າອົດເອົາຫັ້ນແຫຼະເດີ. ໂດຍ ສູ້ເຮັດໄປແຫຼະ ເບິ່ງດູພີ່ນ້ອງເອີຍ ຄວາມຢາກໄດ້ເຮືອນຢາກໄດ້ຊານ ໂອ້ຍ ຕ້ອງຕາກແດດຕາກຝົນພີ່ນ້ອງເອີຍ. ເລື່ອຍທ່າມກາງແສງແດດເນາະ. ໂດຍ ທັງເຕົາແດ່ ນ້ອຍກໍໂງ່ໃສ່ເຕົາອີກແດ່ເນາະ ຈົນບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂດຍ ຫາກໍມາແຕ່ຈຸດສູງ. ປາໂທ້ ສູ້ໆ. ໂດຍ ເປັນກຳລັງໃຈໃຫ້ພີ່ນ້ອງເອີຍ ໜ້າສົງສານເພິ່ນເນາະ. ໃນໃຈກໍຢາກໃຫ້ເພິ່ນໄດ້ເຮືອນໄດ້ຊານນີ້ແຫຼະພີ່ນ້ອງເອີຍ ທາງວາລາກໍໄດ້ເນາະ. ກໍບໍ່ຮູ້ວ່າຊິເປັນຈັ່ງໃດ ອະນາຄົດໄປເມືອໜ້າກໍໄດ້ເພິ່ນນີ້ພີ່ນ້ອງ. ມີແຕ່ວ່າວາລາກໍຊື້ເລື່ອຍຊື້ຫຍັງໃຫ້ເພິ່ນເນາະ ເປັນເງິນຂອງແມ່ຕູ້ເນາະ ຊື້ ແລ້ວກໍອອກທຶນໃຫ້ເນາະ ຊື້ເລື່ອຍໃຫ້ ໃຫ້ເປັນທຶນຫາໄມ້ນີ້ແຫຼະເນາະ ເພາະວ່າງົບປະມານກໍບໍ່ມີໃຜສານຕໍ່ໃຫ້ເນາະ ເພາະວ່າທາງຜູ້ໃຫຍ່ທາງຫຍັງກະ ວາລາກະ ເພິ່ນກໍຊ່ວຍຫຼາຍໝ່ອງຫຼາຍບ່ອນ ຄືທາງແມ່ຕູ້ກໍໄດ້ ທາງແມ່ຕູ້ນົງກໍເພິ່ນກໍຊ່ວຍຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ ບໍ່ໄດ້ຊ່ວຍແຕ່ຄົນດຽວເນາະ. ແລ້ວບາດນີ້ ທາງອັນຜູ້ໃຫຍ່ອີກຫຼາຍໆທ່ານເນາະ ເລື່ອງເງິນເລື່ອງຄຳມັນກະຄ່ອນຂ້າງຈະຫາຍາກເນາະ. ໂດຍ ຄືແບບດຽວກັບເຈົ້າແຫຼະ ຄິດເອົາແຫຼະ ເພື່ອຊິໄດ້ເບິ່ງ ຕາກແດດຕາກລົມຕາກອັນນີ້ເນາະ ເພື່ອຊິໄດ້ໄມ້ກໍໄດ້ ເພື່ອຊິໄດ້ເງິນຄືກັນແຫຼະເດີ. ໂດຍ ສູ້ໆ ຄືເຈົ້າ ເພື່ອຊິໄດ້ເງິນມາແຕ່ລະບາດເນາະ ແຕ່ລະກີບວ່າຊັ້ນຊະ ແຕ່ລະດອນ ເຜົາທົ່ງເຜົາຖ່ານກໍບໍ່ແມ່ນຂອງງ່າຍເນາະ. ໄປພັກຜ່ອນ ມັນແດດພີ່ນ້ອງເອີຍ. ໂອ້ ໂຕບໍ່ເຫັນພັກຜ່ອນເລີຍ ມາແຕ່ລະມື້ເນາະ ເຮັດແຕ່ເຊົ້າພຸ້ນເນາະ ໂງ່ໃສ່ເຕົາ. ຫ້ວຍ ເວລາອັນນັ້ນເດີ ເວລາເຂົ້າຕົງເຂົ້າເຕົາມັນ ຊຸມເຈົ້າ ອັນນ່າ ຄວັນຟົງຄວັນໄຟກໍປິດປາກແດ່ເດີ. ໂດຍ ຄວັນໄຟນີ້ອັນຕະລາຍ ໄມ້ດິບໆເດ້ ມັນເປັນສານ ຢ້ານວ່າມັນເປັນສານອີ່ຫຍັງທີ່ ເວລາເຮົາສູບດົມເຂົ້າໄປແລ້ວເປັນ ຖືກປອດຖືກຫຍັງ ຢ້ານເປັນມະລົງມະເຮັງປອດເນາະ. ອັນນີ້ກໍຜູ້ໃຫຍ່ເພິ່ນບອກມາເດີ. ໂດຍ ເວລາເຮັດເຕົາ ປິດປາກທຸກຄັ້ງນີ້ ຄືວ່າຊິໝວກກໍຊື້ໃຫ້ແຫຼະ. ໂອ້ ທຸນ ທາງນ້ອງສີພະຈັນກໍມາແຕ່ເອົານ້ຳກິນ. ໂອ້ ເພິ່ນກໍເອົານ້ຳກິນມາໃຫ້ວາລາໄດ໋ພີ່ນ້ອງເອີຍ. ໂດຍ ເນາະ. ກິນເຂົ້າໄວ້ນະ. ໂອ້ ເອົາ ຕາມສະບາຍເລີຍ ພາໄດ້ຫຍັງກິນກັນ? ມີແກງໜໍ່ໄມ້. ກິນແກງໜໍ່ໄມ້. ຊຸມເຈົ້າພາກິນແລ້ວບໍ່? ກິນແລ້ວ ອ້າຍເພິ່ນຫາກັນແລ້ວກິນ. ກິນເອົາ ກິນໂລດ. ລູກໄປ ໂອ້ ຂອບໃຈ ຂອບໃຈ. ໂອ້ ໄປເອົາຢູ່ເຮືອນທີ່ນະ ໄດ້ນອນນີ້. ໂດຍ ໄປຊື້ນະ ຫຼືໃດໆນີ້? ຮະ? ເຂົາອັນນັ້ນ ເຂົາແຊ່ໄວ້ນຳ. ໂອ້ ຖ້າຊື້ກໍຊິເອົາເງິນໃຫ້. ໂດຍ ນ້ຳເຢັນ ນ້ຳເຢັນ. ພີ່ນ້ອງເອີຍ ເພິ່ນແຊ່ໄວ້ໃນຕູ້ເຢັນເນາະ. ໂດຍ ໂອ້ ເພິ່ນກໍກິນນ້ຳອະນາໄມເນາະ ພີ່ນ້ອງເຈົ້າຢູ່ພຸ້ນ. ພີ່ນ້ອງເອີຍ ມື້ນີ້ກະອາກາດອົບເອົ້າ ຄືຝົນຊິຕົກນີ້. ແມ່ນ ຕົກອີກຈັກສອງສາມມື້ນີ້ ກ້າກະຍາວ ພໍຊິໄດ້ດຳໄດ້ຈັກໜ້ອຍເນາະ. ໂດຍ ຄືວ່າໄວເນາະ ເຮົາເຂົ້າມາຫາຊຸມເຈົ້ານີ້ກະ ໂດຍ ທິດໜຶ່ງທິດປາຍແລ້ວເນາະ ສອງທິດແຫຼະ. ໂອ້ ແຊ່ກ້າພ້ອມອີກບັດນີ້. ໂດຍ ເນາະ ກະຕອນແລງໆ ກໍຈະຫວ່ານກ້າຕໍ່. ຫຼາຍໆຢ່າງເຮັດຢູ່ ອັນນີ້ກໍຍັງຊິໄປເບິ່ງເຕົາກ່ອນ. ເອີ ໄປ ຢ້ານວ່າເຕົາແຕກນີ້ນະ. ເອີ ເນາະ ທຸກໆຊົ່ວໂມງແມ່ນບໍ່? ໂດຍ ຕ້ອງໄປຈອບ. ໂດຍ ເນາະ ເອີ ເຈົ້າກໍພັກຜ່ອນກ່ອນກໍໄດ້ ມັນແດດ. ຕອນເຢັນ ຕອນເຢັນກໍລົງ. ນີ້ແຫຼະພີ່ນ້ອງເອີຍ ຢາກໄດ້ເຮືອນໄດ້ຊານ ຈັກຊິເຮັດຈັ່ງໃດເນາະ. ໂດຍ ຕ້ອງ ຄືທາງພໍ່ນ້ອງເພິ່ນກໍຂະຫຍັນພີ່ນ້ອງເອີຍ ຢາກໄດ້ເຮືອນຢາກໄດ້ຊານເນາະ. ໂດຍ ເຮັດດ້ວຍມືໄຄແນ່ເນາະ. ໂດຍ ຖ້າມີຕົ້ນທຶນຄືວ່າຊີ້ແຫຼະ ເພິ່ນຊື້ຈັກໃຫ້ແລ້ວກໍຈັກຊິເຮັດຈັ່ງໃດ ງົບບໍ່ຫຼາຍກໍບໍ່ມີ ກໍເຫັນໃຈຢູ່ດອກ ຢາກໃຫ້ໄດ້ເຮືອນໄວໆ ຄືໝູ່ຄືກອງເຂົາແຫຼະ ຫາກມັນຢູ່ກັບບຸນວາສະໜາຂອງເຮົາເນາະ. ໂດຍ ເຮົາຕ້ອງສູ້ດ້ວຍຕົວເອງເນາະ. ໂດຍ ເອົາ ສູ້ໆໄປເດີ ອົດເອົາ. ໂດຍ ດິນດອນເຮົາກໍໄດ້ແຫຼະ ຜູ້ໃຫຍ່ເພິ່ນຊ່ອຍແຫຼະ ນ້ຳ ໂດຍ ນ້ຳບາດົງບາດານເນາະ. ໂດຍ ເລື່ອງທຶນເລື່ອຍອີ່ຫຍັງກໍໄດ້ເນາະ. ໂດຍ ອົດເອົາເດີ. ໂດຍ ສູ້ໆ. ເອີ ນີ້ແຫຼະພີ່ນ້ອງເອີຍ ຄອບຄົວຂະຫຍັນຕ້ອງແບບນີ້. ໂດຍ ເນາະ ບາງເທື່ອງົບປະມານ ຄືຜູ້ໃຫຍ່ກະ ຄືທາງແມ່ຕູ້ USA ເນາະ ທາງແມ່ຕູ້ນົງກະ ເພິ່ນກະອາໄສແຕ່ເງິນນັ້ນ ອັນນ່າ ຜູ້ເຖົ້າເນາະ. ໂດຍ ເຂົາເອີ້ນວ່າເງິນນັ້ນ ອີ່ຫຍັງ ຣີທາຍ ແບບວ່າ 400-500 ເດືອນໜຶ່ງເນາະ. ໂດຍ ເພິ່ນກໍບໍ່ໄດ້ຫຼວງບໍ່ໄດ້ຫຼາຍໄປສັງ ເອົາອອກມາກໍໄດ້ແຕ່ຊ່ວຍເຫຼືອຄົນເບິດເນາະ ເພິ່ນກໍໄດ້. ໂດຍ ຂະໜາດເພິ່ນເຈັບເປັນເອັນອຸ່ນໄດ໋ເນາະ. ໂດຍ ເພິ່ນ ເວົ້າງ່າຍໆ ອາທິດໜຶ່ງໄປຫາໝໍສາມເທື່ອ ເວົ້າງ່າຍໄປ ຕ້ອງໄປຟອກເລືອດຟອກຫຍັງ ເພິ່ນຍັງ ອັນນ່າ ເປັນຫ່ວງເປັນໃຍຄອບຄົວຊຸມເຈົ້າ. ໂດຍ ຝາກເງິນມາໃຫ້ຊື້ນັ້ນຊື້ນີ້ເນາະ ຊື້ເລື່ອຍ ໃຫ້ຕົ້ນທຶນອີກ ມາຫັ້ນກໍໃຫ້ 4 ລ້ານເນາະ ແລ້ວກໍຊື້ເຂົ້າຂອງໃຫ້ເນາະ. ໂດຍ ກໍຫຼາຍຢ່າງ ກໍຕ້ອງຂອບບຸນຂອບຄຸນເບິດສູ່ຄູ່ສູ່ຄົນນັ້ນແຫຼະ ທີ່ຊ່ອຍມາໃນຊ່ອງວາລະເນາະ ພີ່ນ້ອງເນາະ. ວາລະກໍດີໃຈນຳເພິ່ນເນາະ ໄດ້ຊ່ຳນີ້ເຮົາກໍອົດສູ້ເອົາກ່ອນເດີ. ໂດຍ ໂດຍ ມີແຕ່ວ່າສູ້ໄປເນາະ ຢ່າງໜ້ອຍເຮົາ ແຕ່ກີ້ເຮົາແຮ່ງບໍ່ມີຫຍັງເລີຍເນາະ. ໂດຍ ດິນກໍບໍ່ມີບ່ອນຢູ່ວ່າຊັ້ນຊະເນາະ. ກໍບໍ່ມີບ່ອນຢູ່ ໄດ້ຊ່ຳນີ້ກໍ ໂອ້ຍ ດີໃຈນຳເນາະ. ດີໃຈຫຼາຍໆ ບັດນີ້ໄດ້ດິນເປັນຂອງຕົວເອງອີກ ບັດນີ້ຫັ້ນເດ້. ໂດຍ ກໍໄດ້ມາເດ້ ຜູ້ໃຫຍ່ເພິ່ນກໍເຫັນໃຈ. ໂດຍ ແລ້ວກໍຫຼັງຄົງຫຼັງຄາເນາະ. ໂດຍ ກໍຍັງໄຄແນ່ ບັດນີ້ຝົນຕົກມາກໍພໍໄດ້ ອັນນ່າ ສະບາຍແນ່ເນາະ. ໂດຍ ສະບາຍ ສູ້ໆເດີ. ໂດຍ ນັ້ນແຫຼະ ບັດນີ້ຊິໄປໃສ ຊິພາໄປໂປະເຕົາບໍ່? ໂດຍ ໄປ ໄປ ໄປໂປະເຕົາບັດນີ້ພີ່ນ້ອງເອີຍ. ເຈົ້າກໍພັກຜ່ອນ ເຮັດວຽກແດດອີ່ຫຼີລໍ ພີ່ນ້ອງເອີຍ ຕາກແດດເນາະ ຈົນປະໂຕໃສ່ເນາະ. ໂດຍ ປໍ ມຸມເມົາເລີຍພີ່ນ້ອງເອີຍ ນີ້ຂອງແທ້ເລີຍເດ້ ມືຕີນເນາະ ເຕັມໄປດ້ວຍຂີ້ຝຸ່ນເນາະ. ໂດຍ ເອົາ ສູ້ໆເດີ ພໍ່ນ້ອງສິບອາຈານ. ໂອ້ ໂດຍ ສົງສານເດ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ຫາເງິນຢາກໄດ້ເຮັດເຮືອນ ເພິ່ນວ່າໄມ້ກໍໄດ້ເນາະ ຄືວ່າຫຼ້າເວົ້າຫັ້ນແຫຼະເນາະ. ທາງວ່າຫຼ້າກໍຊ່ວຍໄດ້ສະເພາະເພິ່ນຝາກເງິນມາໃຫ້ ຈັ່ງໄດ້ມາຊ່ອຍຊຸມເຈົ້າເດີ. ໂດຍ ໂດຍ ຖ້າບໍ່ມີງົບປະມານຄືບັດຊີ້ກະເສເວຢູ່ແລ້ວ ຈັກຊິເຮັດຈັ່ງໃດ. ຂະໜາດໂຕວາລາເອງກໍຍັງຊ່ອຍວາລາເອງບໍ່ໄດ້ເດີ. ໂດຍ ໂດຍ ເມື່ອຍເນາະ ວາລາຮັ່ງໄດ້ເດີ. ໂດຍ ໂດຍ ເບິ່ງພີ່ນ້ອງເອີຍ ເວົ້າງ່າຍໆ ເວົ້າຊັ້ນຊະເນາະ ລຳບາກອີ່ຫຼີເຮົາກໍໄດ້ເນາະ. ໂດຍ ເຮົາກໍລຳບາກໃຈອີ່ຫຼີ ບາງທີມາຖ່າຍແຫຼະ ອັນນ່າ ຂໍຄວາມຊ່ວຍເຫຼືອນີ້ແຫຼະ ຈັກຊິເຮັດຈັ່ງໃດເນາະ ເຮົາກໍເກງໃຈເພິ່ນຜູ້ໃຫຍ່ເນາະ. ໂດຍ ຢູ່ທາງອັນຕ່າງປະເທດກໍໄດ້ເນາະ ພໍ່ໆແມ່ໆເນາະ ທີ່ຊ່ວຍເຫຼືອໃນຊ່ອງວາລະກໍໄດ້ ວາລະກໍບໍ່ຮູ້ຊິເຮັດຈັ່ງໃດເນາະ ໃນເມື່ອຊຸມເຈົ້າກໍຄົນ ອັນນ່າ ລຳບາກ ແຕ່ວ່າຂະຫຍັນ ກໍເພິ່ນກໍດີໃຈນຳໂຕນີ້ແຫຼະ ເພິ່ນກໍອອກທຶນໃຫ້ ຄືເວົ້າຫັ້ນແຫຼະເດີ. ໂດຍ ໂດຍ ໃນເມື່ອທຶນບໍ່ມີກໍຈຳເປັນຕ້ອງອອກໃຫ້ເນາະ. ໂດຍ ເອີ ບໍ່ມີອີ່ຫຍັງເລີຍ ທີ່ຜ່ານມາກໍໄດ້ ແມ້ກະທັ່ງເຂົ້າກິນເນາະ. ໂດຍ ໂດຍ ຫາເງິນພີ່ນ້ອງເອີຍ ເຮັດຕົງເຮັດເຕົາ ລ້ຽງລູກລ້ຽງເຕົ້າໃຫຍ່ ເຈົ້າກໍຍັງໂອເຄຢູ່ຊ່ຳນີ້ເນາະ. ໂດຍ ບໍ່ຖິ້ມລູກຖິ້ມເຕົ້າເນາະ ລ້ຽງຈົນໃຫຍ່ເນາະ. ໂດຍ ກໍໄຄແນ່ ແຕ່ວ່າພີ່ນ້ອງເຈົ້າກໍໂອເຄຢູ່ເນາະ ພີ່ນ້ອງເມຍເນາະ. ໂດຍ ເພິ່ນກໍຄອຍຊ່ວຍເຫຼືອມາຕະຫຼອດ ລົດຖອກລົດໄຖກໍໃຫ້ຢືມຢູ່ພີ່ນ້ອງເນາະ. ໂດຍ ຄືລົດໄຖເຈົ້າກໍແປງລຽບຮ້ອຍແລ້ວ ຂາດຕັ້ງແຕ່ຕີນໜ້າເນາະ. ໂດຍ ແລ້ວກໍຕີນຫຼັງວ່າຊັ້ນນະ ຊ່າງມັນ ຖັງພີ່ນ້ອງເອີຍ ຖ້າໄດ້ໂຕນັ້ນກໍຊິໄປລາກແກ່ມາໄດ້ຢູ່ທີ່ນີ້ເນາະ. ໂດຍ ແກ່ມາເຮັດຢູ່ຮົ່ມເນາະ. ໂດຍ ອັນນ່າແກ່ໄປໃສບໍ່ໄດ້ ຫຼືມັນແດດເນາະ. ໄດ້ແລ້ວ ແກ່ບໍ່ໄດ້ ຈຳເປັນຕ້ອງເຮັດຢູ່ແດດເນາະ. ໂດຍ ຕອນຄ່ຳເນາະ ຖ່າຍ ແຕ່ອີ່ຕົນພີ່ນ້ອງເອີຍເນາະ ຢາກໄດ້ເຮືອນເນາະ ບໍ່ລະກະນີ້ແຫຼະ ງົບແຕ່ກີ້ທີ່ຊື້ມາໃຫ້ເພິ່ນເນາະ ມັນຍັງເຫຼືອ 800,000 ກໍໃຫ້ເພິ່ນໄປລົງທຶນ ລົງທຶນເຮັດໄມ້ນີ້ແຫຼະ ກໍບໍ່ມີຄຳວ່າມີໝອກລົດໄຖແມ່ນບໍ່? ໂດຍ ມີຕີນໜ້າມັນເນາະ. ໂດຍ ເຮົາກໍຍັງວ່າແກ່ມາເຮັດຢູ່ຮົ່ມຫຍັງໄດ້ເນາະ. ໂດຍ ອັນນັ້ນໄປເຮັດຢູ່ກາງແດດເລີຍ. ໂອ້ຍ ສົງສານພີ່ນ້ອງສີພະຈັນເດ້ພີ່ນ້ອງເອີຍເນາະ. ສູ້ໆເດີ. ໂດຍ. ອົດເອົາ ອົດເອົາເນາະ ເນາະ ຈັກຊິວ່າຈັ່ງໃດເນາະ. ຖ້າວ່າມີບຸນວາສະໜາເນາະ ຖ້າມີຜູ້ໃຫຍ່ເພິ່ນເອີ່ຍເຂົ້າມາຢາກຊ່ອຍກໍຄົງຊິດີພີ່ນ້ອງເອີຍເນາະ. ໂອ້ຍເນາະ ຈັກຊິວ່າຈັ່ງໃດເນາະ. ວາລາກະຄືຊິແລະ ມາຖ່າຍກໍມາຖ່າຍ ໄດ້ແຕ່ມາຖ່າຍຕິດຕາມເບິ່ງນີ້ແຫຼະພີ່ນ້ອງເອີຍ ແຕ່ບໍ່ມີງົບປະມານກໍຂໍໂທດຂໍອະໄພນຳເດີ. ໂດຍ. ເຮົາກໍຖ່າຍໄປເລື້ອຍໆເນາະ ໂດຍ ກໍມາແວະຢ້ຽມຢາມໄປເລື້ອຍໆເນາະ ເພາະວ່າທາງວາລາກະຊ່ອຍຫຼາຍໆໝ່ອງຫຼາຍໆບ່ອນພີ່ນ້ອງເອີຍ. ບາງບ່ອນກໍປະສົບຄວາມສຳເລັດ ໄດ້ເຮືອນໄດ້ຊານເນາະ ບາງບ່ອນກໍບໍ່ໄດ້ ກໍຈັກຊິວ່າຈັ່ງໃດເນາະ ມັນຂຶ້ນທີ່ບຸນວາສະໜາໃຜມັນເນາະ. ໂດຍ. ເອົາ ສູ້ໆກ່ອນ. ໂດຍ. ເນາະ ອົດເອົາເດີ. ໂດຍ. ເອົາ ໄປພັກຜ່ອນເຈົ້າກໍໄດ້. ໂດຍ. ດຽວຊິໄປຕິດຕາມເບິ່ງລູກເຈົ້າເຮັດເຕົາຕໍ່ເດີ. ໂດຍ. ເອົາ ໂອເຄ. ເອົາ ພີ່ນ້ອງເອີຍ ປໍ ຕັດພາບມາຢູ່ທາງນ້ອງສີພະຈັນ ນ້ອງສຸ້ຍ. ໂອ້ໂທ້ ລົງມາໂມ້ດິນແລ້ວບາດນີ້ເນາະ. ໂອ້ ພີ່ນ້ອງເອີຍ ໂອ້ ນ້ອງມືດ ເບິ່ງພີ່ນ້ອງເອີຍ ລຸ້ນຂີ້ຕົມເອົານີ້. ໂປະແລ້ວ ຊິໄດ້ປິດແລ້ວບໍ່ຫາ? ໃກ້ຊິໄດ້ປິດ. ໂອ້ ຍັງຈັກມື້ເຕົານະ? ໂອ້ ມື້ອື່ນປິດໄດ້ ປິດໄດ້ແລ້ວສອງສາມມື້ເນາະ ສອງສາມມື້ກໍເປີດ. ໂອ້ຍ ຊິໄດ້ຂາຍເດ້ເນາະ ໄວເຕີບພີ່ນ້ອງເອີຍ. ອັນນີ້ກະຕົ້ນທຶນກ້ອນແລກເນາະ ພີ່ນ້ອງເອີຍ ທີ່ວ່າທາງແມ່ຕູ້ມອບໃຫ້ໄປຊື້ຕົ້ນໄມ້ ແລ້ວກະໄດ້ໄມ້ເສັ້ນລະສີ່ເສັ້ນແຫຼະເນາະ. ໂດຍ. ໂອ້ ໄດ້ສີຍໍເຮືອນເດ້ຫາ ຄັກໆໆໆ. ດີໃຈຫຼາຍໆ. ເອີ ອັນນີ້ ໂອ້ ນ້ອຍໆນີ້ກໍຊ່ອຍເນາະ ລົງໄປຂະຫຍຳເລີຍພີ່ນ້ອງເອີຍ. ໃສ່ໝວກເດີ. ໂດຍ. ປິດປາກນຳແດ່ ຢ່າໃຫ້ຄວັນນັ້ນ ຂີ້ຖ່ານໄຟນີ້ມັນຖືກຄວັນເຕົານີ້. ໂອ້ ເຕົາຕົວນີ້ຕິດແຫຼະເນາະ. ກຳລັງຕິດ. ເອີ ກຳລັງຕິດເນາະ. ໂດຍ. ຄວັນຫູເລີຍເນາະ. ໂດຍ. ພີ່ນ້ອງເອີຍ ແດດຂະໜາດ ແດດກໍລຸຍ ສູ້ໆເດີ. ໂດຍ. ສົງສານໄດ້ເຮືອນເນາະ. ເອົາຕົວນີ້ໄປໝູນເຮັດທຶນເນາະ ເຮົາຂາຍມັນແລ້ວກະໄປຊື້ຕົ້ນໄມ້ຕໍ່ເນາະ ຂາຍຖ່ານແລ້ວກະໄປຊື້ຕົ້ນໄມ້ຕໍ່ພີ່ນ້ອງເອີຍ. ຕ້ອງກວນເນາະ. ໂດຍ. ໂອ້ ເອົານ້ຳຕົວນີ້ໄປຫົດເລີຍເນາະ. ໂດຍ. ເອີ ເຮົາສາດໄປໃສ່ແລ້ວ ນ້ຳຂີ້ຕົມມັນຊິຊຶມເຂົ້າບ່ອນມັນຫຍ້າຟາງຫັ້ນເນາະ. ໂດຍ. ນີ້ ສາດເຂົ້າໄປບາດນີ້ ເອົານ້ຳຂີ້ຕົມສາດໃສ່ເນາະ. ພີ່ນ້ອງເອີຍ ນ້ຳຂີ້ຕົມແລ້ວຊິຊຶມເຂົ້າໄປນີ້. ໂອ້ ໃກ້ຊິໄດ້ປິດແລ້ວເນາະ. ໂດຍ. ມັນເປັນອາຍ ອັນນ່າ ເອີ້ນວ່າສີອັນນີ້ແຫຼະເນາະ ສີຟ້າໆແຫຼະເນາະ. ໂດຍ. ເອີ ນີ້ໆ ພີ່ນ້ອງເອີຍ ອັນນັ້ນອາຍສີຂາວ ອັນນີ້ສີຟ້າໆເລີຍ. ແຕ່ວ່າສີຟ້ານີ້ ມັນເຕົາ ອັນນ່າ ຖ່ານແລ້ວ ມັນຊິເປັນຖ່ານແລ້ວເນາະ. ໂດຍ. ມັນໄໝ້ເບິດແລ້ວ ຊິເປັນຖ່ານແລ້ວ. ໂດຍ. ມັນເປັນອາຍແບບຊີ້ນີ້ ມັນອັນນ່າ ມັນຮົ່ວບໍ່ນີ້? ໃຊ່ ນີ້ ໂອ້ ອັນນັ້ນມັນເປັນອັນນັ້ນໃສ່ຜ້າພຸ້ຍຫັ້ນນະ. ໂອ້ ມັນບໍ່ໄດ້ຮົ່ວ ມັນເປັນໃສ່ຜ້າ ຕະແກງ ຕະແກງເຫຼັກເນາະ. ໂດຍ. ຖ້າຫາຫົດໃສ່ນ້ຳນັ້ນ ມັນກໍມີຄວັນ. ໂອ້ ໂດຍ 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 ໂດຍ. ໂອ້ ຕ້ອງເອົາຂີ້ຕົມໄປປິດພ້ອມເນາະ. ໂດຍ. ອັນນີ້ມັນເປັນແປວໃຫຍ່ບໍ່ ຈັ່ງປິດເລີຍ? ເພາະວ່າມັນເປັນຮູ. ໂອ້ ວ່າຊີ້ ແລ້ວກໍ ມັນກໍຈະປິວ. ແປວ່າເຮົາ ນ້ຳຕົມບໍ່ສາມາດເຂົ້າໄດ້ຕອນນັ້ນເນາະ. ໂດຍ. າກໍເລີຍເອົາມືປິດເອົາ. ໂດຍ. ໂອ້ ປະມານນີ້ແຫຼະພີ່ນ້ອງເອີຍ ບາດນີ້ ຖືວ່າຄັກອີ່ຫຼີ ເພິ່ນເຮັດນີ້ ຕ້ອງຫົດຕະຫຼອດເວລາພີ່ນ້ອງເອີຍ ນ້ຳຂີ້ຕົມນີ້ ທຸກໆປະມານ 1 ຊົ່ວໂມງເນາະ. ເອົາມາເຈາະເບິ່ງ ນີ້ຄວັນເລີ່ມສີຟ້າແລ້ວພີ່ນ້ອງ ເຂົ້າໃຈແລ້ວນີ້ ນີ້ມັນອອກສີຟ້າອີ່ຫຼີຄວັນນະພີ່ນ້ອງເອີຍ. ໂຕນີ້ຄວັນສີຟ້າອີ່ຫຼີ ແມ່ນຄວາມເພິ່ນວ່າອີ່ຫຼີໂຕນີ້. ໂດຍ. ແປງມັນອອກມາ ໃກ້ຊິປິດແລ້ວ ໃກ້ຊິໄດ້ປິດແລ້ວເນາະ. ໂດຍ. ສະແດງວ່າເປັນຖ່ານເກືອບສົມບູນແລ້ວເນາະ. ໂດຍ. ຕອນນີ້ນີ້ ໄຟກຳລັງໄໝ້ຕອນນີ້ພີ່ນ້ອງເອີຍ ຄວັນສີຂາວທຳມະດານີ້ ຄວັນຂະໂມງນີ້ພີ່ນ້ອງເອີຍນີ້. ນີ້ແຫຼະພີ່ນ້ອງເອີຍ. ວັນນີ້ກະ ເວລາຊິໄດ້ຂໍຕົວກັບກ່ອນເດີ. ໂດຍ. ພີ່ນ້ອງເອີຍ ມາອັບເດດເບິ່ງ ແລະ ມາຢ້ຽມຢາມສູ່ເພິ່ນເນາະ ພີ່ນ້ອງເນາະ. ເຂົ້າມາເບິ່ງນີ້ແຫຼະ ຄອບຄົວເພິ່ນກະສູ້ເປັນສູ້ ຂະຫຍັນຂະໜາດເນາະ. ໂອເຄ ພີ່ນ້ອງເອີຍ ພົບພໍ້ກັນໃໝ່ເນາະ ຄລິບໜ້າ ວາລາກະຍັງຊິຢູ່ໃນເຮືອນໃນຊານເພິ່ນຕໍ່ເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ ວາລາຊິມາເບິ່ງເພິ່ນປາດໄມ້ອີກເນາະ. ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ.